ຈານກໍເຮັດງ່າຍໆຊະ ຄັດ ຄັດແອນ ຄັດຂີດກ້ອງຟິວເນາະ ຂີດກ້ອງອັນທີໜຶ່ງເດ້ ເພື່ອຄວາມເປັນລະບຽບ ແລະ ຕົວນີ້ເຮົາກໍຕັ້ງຊື່ວ່າເປັນ ມັນຈະມີສ່ວນຂອງດິນນີ້ ເຂົາເຈົ້າເອີ້ນດາທຳແມ່ນຕິ ແລະ ຕົວທີສອງແມ່ນເຊີເຟສ ເພາະດິນທຳມະຊາດ. ໂອເຄເນາະ ຕົວນີ້ຄວນຕິຕີ ເອົາຄັດຟິວເນາະ ມີສອງອັນ. ຕົວນີ້ເປັນສ່ວນຂອງອາເບີບ ສ່ວນຂອງບີໂລເນາະ ເພາະດິນຈະຢູ່ກ້ອງທາງ. ກົດໂອເຄເນາະ ຖືວ່າຕັ້ງຄ່າລະ. ຕໍ່ມາເຮົາຊິວ່າເລື່ອງວຽກຂອງວັດສະດຸເນາະ ຄລິກໃສ່ແມທີຣຽວລິດ ອີດິດ ຕົວນີ້ອາຈານຊິລຶບອອກໝົດ. ໂອເຄ ນິວ ສອງສາມບາດ ເຮົາກໍຕັ້ງຕົວນີ້ວ່າເພບໃໝ່ ເພບຂອງອາດີໜຶ່ງ ໂອເຄ. ຕໍ່ມາຕົວນີ້ແມ່ນເບດເນາະ ຊັນເບດທີໜຶ່ງ ອັນນີ້ເຮົາເອີ້ນວ່າຊັບເບດເນາະ ອັນທີໜຶ່ງ. ແລ້ວຕົວນີ້ກໍຕັ້ງມາເນາະ ເປັນສະຕັກເຈີເນາະ ຕົວນີ້ ເພາະເປັນວັດສະດຸນີ້. ຕົວນີ້ເຮົາກໍເລືອກຄໍຣິດໍ ເລືອກເອົາເພບໜຶ່ງ ເພບສອງເນາະ ເບດເຈົ້າກໍເລືອກໃຫ້ມັນຖືກ ເບດ ສຸດທ້າຍກໍແມ່ນຊັບເບດ. ວັດສະດຸຂອງທາງເນາະ ກໍໄລ່ຕັ້ງແຕ່ຊັ້ນຢາງເພບ ຊັ້ນຮອງໜ້າທາງ ແລະ ຊັ້ນພື້ນທາງເນາະ. ໂອເຄ ບັດນີ້ເຮົາຊິຄິດໄລ່ເນາະ ການລາຍງານນີ້ກໍຄື ກົດໃສ່ເສັ້ນສີຟ້ານີ້ ເຂົ້າລົດນ້ອຍຢູ່ເທິງນີ້ ຄອມພິວເນາະ. ໂອເຄ ແລະ ຕົວນີ້ກໍໄປຕັ້ງມາເນາະ ເອີດເວີກບໍ ກົດແມັບເນາະ ແມັບອອບເຈັກເນາະ ມັນຈະຕ້ອງມີຊື່ສອງໂຕຖືກຕ້ອງ ແລະ ຄອມພິວບາດໜຶ່ງເນາະ. ກົດໂຕອິມພອດອີກ ແມທີຣຽວເນາະ ໂອເຄ ແມັບ ໂອເຄ ຖືວ່າຖືກຕ້ອງ. ແລະ ໂຕທຳອິດນີ້ແມ່ນໂຕທີ່ເຮົາຕັ້ງຂຶ້ນ ອາຈານຊິຂຽນເພື່ອໃຫ້ເປັນລະບຽບ ຄັດແອນຟິວ ດິນຕັດຖົມອັນທີໜຶ່ງເດ້ ຂໍ້ມູນດິນຕັດຖົມ ຕົວນີ້ແມ່ນແມັດເນາະ ວັດສະດຸຂອງອັນທີໜຶ່ງ. ໂອເຄ ຖືວ່າສຳເລັດການຄິດໄລ່. ບັດນີ້ເຮົາຊິລາຍງານເນາະ ລາຍງານກໍເລີ່ມຕັ້ງແຕ່ລາຍງານດິນຕັດຖົມເນາະ ໃຫ້ກົດໃສ່ໂຕເທິງນີ້ ໂທທໍລວອລຸມ ແລະ ຕັ້ງຊື່ມາ ຄັດຟິວເນາະ ອັນນີ້ຖືກຕ້ອງລະ. ໂອເຄ ອາຈານຊິວາງໃສ່ບ່ອນນີ້ ເຮົາກໍຈະໄດ້ຂໍ້ມູນຂອງເປັນຕາຕະລາງຕົວເລກເນາະ. ເຊິ່ງບາງຄົນນີ້ຢາກລາຍງານຕາຕະລາງນີ້ ຢາກແປງຊື່ເນາະ ຈະແປງຊື່ພາສາລາວ ເພາະເປັນພາສາອັງກິດປັດຈຸບັນ ກໍເຂົ້າ ພຣອບເພີຕີ້ ລອງເບິ່ງເນາະ ຫຼືວ່າຜິດບໍ່ ໄປເນາະ ເອສແຄບ ເທເບິນ ພຣອບເພີຕີ້ ເຂົ້າສໍ ແລ້ວເຈົ້າກໍໄປແປງຊື່ເປັນພາສາລາວເນາະ. ຂຽນລົງມາແລ້ວ ຕົວນີ້ກໍແມ່ນຕາຕະລາງ ຫຼືວ່າຕາຕະລາງເນາະ ຕາຕະລາງຂໍ້ມູນດິນຕັດຖົມ ດິນຕັດ ແລະ ດິນຖົມເນາະ ຂອງ ຕົວນີ້ກໍປ່ຽນຟໍແມັດ. ແລະ ໂຕທາງຫຼັງເນາະ ເຮົາຢາກໂຊຊື່ຂອງທາງ ກໍເລືອກເອົາໂຕນີ້ ລອງເບິ່ງເນາະ ແມທີຣຽວລິສເນມ ພາຍລອງເບິ່ງ ເປັນອັນໃດ ກໍຈະໄດ້ອັນນີ້ປະ. ໂຕຕໍ່ມາເນາະ ອາຈານກໍຊິແປງໝົດຊະເນາະ ເພື່ອໃຫ້ມັນໄດ້ຄຸນນະພາບ. ສະເຕຊັນແມ່ນຫຍັງເນາະ? ສະເຕຊັນກໍແມ່ນຫຼັກໝາຍ ຈະກໍເພີ່ມຕົວນີ້ໃສ່ເນາະ ພິມໃສ່ ເພີ່ມຫົວໜ່ວຍພ້ອມເນາະ. ເນື້ອທີ່ຖົມແມ່ນຕິ? ເນື້ອ ທີ່ດິນຖົມ ແມັດກຳລັງເນາະ ຈະເລືອກສັນຍະລັກມາໃສ່ ສັນຍະລັກ M2 ເນາະ Copy Ctrl V ໃສ່ນີ້ເດ້ ປ່ຽນຟອນມາ. ໃຊ່ ຕົວນີ້ແມ່ນເນື້ອທີ່ ທີ່ໜຶ່ງຕັດເດ້ V ເລືອກຟອນມາ. Fill Volume ກໍແມ່ນບໍລິມາດດິນຖົມ. ຕົວນີ້ຜິດແລ້ວເນາະ ບໍລິມາດນີ້ຕ້ອງແມ່ນ M ກຳລັງ 3 Copy ໂອເຄ ບໍລິມາດດິນຕັດຕົວນີ້ ບໍລິມາດດິນຕັດນີ້ກໍຄ້າຍຄືເກົ່າເນາະ ຕົວ Cumulative ແມ່ນຫຍັງເນາະ Cumulative ແມ່ນບໍລິມາດ ມາດດິນຕັດສະສົມ. ແປງໃສ່ເນາະ. ສຸດທ້າຍ ໂອ້ ກອງຂ້າມເນາະ ຕົວນີ້ບໍລິມາດດິນຖົມເດ້ ຫຼົງເນາະ ດິນຖົມສະສົມ ຕົວນີ້ກໍແປງໃສ່. ບໍລິມາດດິນຕັດສະສົມ. ໂອເຄເນາະ ຖືວ່າສຳເລັດ. ກົດໂອເຄນີ້ກໍອອກມາເປັນນີ້ເລີຍນະ ເປັນພາສາລາວ ຖືວ່າລະອຽດເນາະ. ມາເບິ່ງຕົວຕໍ່ມາ ຂໍ້ມູນຂອງວັດສະດຸເຮົານະ. ວັດສະດຸນີ້ກໍກົດບ່ອນເກົ່ານີ້ ເສັ້ນສີຟ້ານະ ກົດຕາຕະລາງ Add Table ເລືອກຕົວທີສອງ ແລ້ວກໍປ່ຽນຕົວນີ້ເປັນແມັດ. ເຈົ້າຊິລາຍງານຕົວໃດ ກົດຢູ່ນີ້ ເພື່ອບໍ່ໃຫ້ເສຍເວລາເຂົ້າ ສ ກ່ອນ. ອາຈານຊິແປງຕົວນີ້ ຢ່າວ່າງ Material Name ໃສ່ກ່ອນນະ. ຕົວນີ້ກໍພິມເປັນຕົວລາວກໍໄດ້ນະ ຕາມຂັ້ນຕອນທຳອິດ. ອາຈານກໍວາງຕາຕະລາງນີ້ໃສ່ນີ້ນະ ກໍຈະລາຍງານວັດສະດຸເພບຂອງ ID 1 ເຫັນບໍ່ ຈະລາຍງານວັດສະດຸ. ສົມມຸດເຮົາຢາກເຮັດຕໍ່ເນາະ ມານີ້ເລີຍຊະ ຈະເຂົ້າຕົວນີ້ ແມັດ ແລ້ວກໍເບສ ກໍວາງໃສ່ນີ້ ນີ້ກໍວ່າສ່ວນຂອງເບສ. ອັນສຸດທ້າຍຕິ ຕ້ອງໄດ້ລາຍງານສາມເທື່ອນີ້ ຊັບເບສແລ້ວ ໂອເຄ. ແລະ ເພື່ອບໍ່ໃຫ້ສັບສົນເນາະ ເຮົາກໍໃຊ້ຄຳສັ່ງສີ່ຫຼ່ຽມ. ສີ່ຫຼ່ຽມກໍຄືແຕ້ມກອບຕົວນີ້ ໂອເຄເນາະ. ອັນນີ້ກໍຈະເປັນຂໍ້ມູນ. ວັນນີ້ເຮົາມາເບິ່ງຫົວຂໍ້ອີກຕົວໜຶ່ງເນາະ ອາດຈະເປັນຫົວຂໍ້ສຸດທ້າຍຂອງວິດີໂອນີ້ ກໍຄືການນຳສະເໜີໜ້າຕັດທາງ. ຄືໜ້າຕັດທາງນີ້ ກົດໃສ່ເສັ້ນສີຟ້ານີ້ ເຂົ້າ Create ແລະ ເລືອກເອົາຕົວທຳອິດນະ Create Section View ແລະ ຕົວນີ້ອາຈານກົດ Create ກ່ອນນະ. ແລະ ລ້ວເຈົ້າກໍວາງຮູບຕັດທາງໃສ່ ໃກ້ໆນີ້ກໍໄດ້ ໂອເຄ. ອັນນີ້ເວລາເຮົາກົດຮູບຕັດທາງຂຶ້ນມາເນາະ ເຮົາກໍຈະເຫັນວ່າຕ້ອງໄດ້ປັບ. ອາຈານຊິລຶບຕົວນີ້ອອກກ່ອນນະ delete ອອກ ລຶບຫຼາຍໂພດ. ໃໝ່ເນາະ ຕົວນີ້ຊະ ຕົວນີ້ຫາຍເນາະ Ctrl Z ຄືນກໍໄດ້ ອາຈານເຊບຕໍ່ກ່ອນ. ດຽວນີ້ເວລາເຮົາສ້າງຕົວນີ້ຂຶ້ນມານະ ອາຈານຢາກລຶບຂໍ້ມູນ ລຶບຂໍ້ມູນຕົວເລກອອກເນາະ. ວິທີເຮົາຊິ ອັນໜຶ່ງກ່ອນເນາະ ເຮົາຊິປັບຂະໜາດນີ້ກ່ອນ ກົດໃສ່ຕາໜ່າງນີ້ ຄລິກຂວາເຂົ້າ Edit ແລ້ວເຈົ້າກໍແປງ ກໍໄປຫາກຣິດນີ້ກ່ອນເນາະ ຕິກມັນເລີຍ 0 ໄທໂຕ້ນີ້ກໍຂຽນຊື່ນະ ແລ້ວກໍພິມໃສ່ທາງເທິງວ່າຫຼັກໝາຍ ໜ້ອຍເປັນແມັດ ເລືອກຟອນໃໝ່. ສີແດງໄດ້ເນາະ ເຂັ້ມ Horizon ເນາະ ທາງ ໄລຍະທາງນອນ ຕົວນີ້ນີ້ ເຮົາກໍເບິ່ງໂຕ Vertical ກ່ອນເນາະ Vertical ນີ້ເອົາ 1 ຊະ ເອົາພາຍມັນເນາະ ຖືວ່າ Horizon ບໍ່ກວນກໍໄດ້ນະ ເປັນໄລຍະຕົວນີ້. ເລື່ອງອີກຕົວສຸດທ້າຍເນາະ ກໍຄື Display ເນາະ ອາຈານກໍຈະເບິ່ງສີມ່ວງຢູ່ລຸ່ມນີ້ ຂອບຕົວມ່ວງບໍ່ຢາກໄດ້ ພາຍກ່ອນ ເດ້ ຖືວ່າແລ້ວເນາະ ໂອເຄ ຖືວ່າປັບຂະໜາດແລ້ວລະ ກົດ Escape ເນາະ ຕົວໜັງສືນີ້ບໍ່ຢາກໄດ້ ກົດໃສ່ Delete ອອກ ຕົວນີ້ກົດ Escape. ບັດນີ້ບັນຫາຕໍ່ມາເນາະ ກໍຄືສີຂອງທາງເຮົາເນາະ ຕົວນີ້ຕ້ອງໄດ້ແປງ ສີຂອງໜ້າທາງຕົວນີ້ ໜ້າຕັດທາງນີ້ ກໍຕ້ອງໄດ້ເຂົ້າໄປຫາເມັດຕົວນີ້ ຄລິກຂວາເຂົ້າ Edit Code Set Style ແລະ ຕົວນີ້ນີ້ມັນມີໜ້ອຍເນາະ ເຮົາກໍຕ້ອງໄດ້ແປງອີກບາດໜຶ່ງ ຍົກເລີກກ່ອນເນາະ ຍົກເລີກແລ້ວເຂົ້າເສັ້ນຂອບນີ້ ຄລິກຂວາ Select Viewport View Group Property ມັນຜິດຢູ່ບ່ອນນີ້ ມັນມີໜ້ອຍກັບບ່ອນ Basic ໃຫ້ເລືອກ All Code ໂອເຄ ເລືອກ All Code ກໍຈະປ່ຽນໃຫ້ນະ ໂອເຄເນາະ ຖືວ່າເຮົາໄດ້ຂໍ້ມູນເບື້ອງຕົ້ນເນາະ ກໍຄືຮູບຕັດທາງ ປັບຂະໜາດໄດ້ລະ. ບັດນີ້ວຽກຕໍ່ໄປແມ່ນອາຈານຢາກໂຊຂໍ້ມູນຂອງຮູບໜ້າຕັດທາງນີ້ ເຮົາກໍໄປເບິ່ງໂຕທີ່ເຮົາເປີດຄ້າງໄວ້ ມັນກໍຈະມີສ່ວນຂອງຕົວນີ້ເນາະ ເຮົາຕ້ອງໄດ້ປັບ Scale ໃຫ້ເປັນ 1:200. ໃຊ້ເວລາເນາະ 1:200 ແລ້ວເຮົາກໍ Copy ຕົວນີ້ມາ Ctrl C ກັບມາຫາຕົວນີ້ ຕົວຮຽນຂອງເຮົາເນາະ ຄ້າຍຄືວິທີ